ຈັບຕະຫຼິວ ຜັດກັບເຂົ້າ ເຮັດອາຫານໃຫ້ລູກຄ້າ. ອຸ່ນກໍບໍ່ຄິດວ່າມື້ໜຶ່ງອຸ່ນຊິໄດ້ເຂົ້າມາເຮັດງານ ແລ້ວກໍໄດ້ມາຈັບຕະຫຼິວ ໄດ້ມາເຮັດອາຫານໃຫ້ຄົນຫຼາຍໆຄົນໄດ້ກິນ. ຫອບເອົາຊີວິດອັນນ້ອຍໆ ຂ້າມໂຂງມາຕາມລ່າຫາຄວາມຝັນຢູ່ປະເທດໄທ. ກໍບໍ່ຮູ້ວ່າຊີວິດໂຊກຊະຕາຊິເປັນຈັ່ງໃດຫຼັງຈາກຂ້າມມາ. ຂ້າມມາໄທ ງານແລກໆກໍແມ່ນງານອາຫານເນາະທຸກຄົນ, ແຕ່ວ່າບໍ່ໄດ້ເຮັດອາຫານດອກ, ເຮັດສາລະພັດຢ່າງຫັ້ນແຫຼະ, ໝູ່ໃຊ້ລ້າງຖ້ວຍກໍໄປ, ໃຊ້ລ້າງຈານກໍໄປ, ໃຊ້ຮັບລູກຄ້າກໍໄປເບິດ, ເພາະວ່າເຮົາເຮັດຫຍັງບໍ່ທັນເປັນເດ້ຕອນນັ້ນ. ແຕ່ວ່າອຸ່ນກໍບໍ່ເຄີຍລະຖິ້ມຄວາມພະຍາຍາມໃດ໋, ອຸ່ນກໍຄອຍສັງເກດ, ຄອຍຖາມ, ຄອຍສັງເກດເບິ່ງເວລາເຂົາເຮັດອາຫານ, ເຂົາເຮັດກັບເຂົ້າ, ເຂົາໃຊ້ຫຍັງກໍເຮັດ, ເຂົາໃຊ້ຫຍິບຫຍັງກໍໄປ, ເຮັດທຸກສິ່ງທຸກຢ່າງ. ຈົນມາຮອດມື້ນີ້ ອຸ່ນສາມາດເຮັດກັບເຂົ້າ, ສາມາດເຮັດເມນູຫຼາຍຢ່າງໃຫ້ທຸກຄົນໄດ້ກິນ, ໃຫ້ລູກຄ້າໄດ້ກິນ. ກໍຮູ້ສຶກວ່າເຮົາມາໄກຫຼາຍເຕີບແລ້ວ, ຈາກຄົນທີ່ບໍ່ຮູ້ອີ່ຫຍັງເລື່ອງອາຫານ ຈົນມາຮອດມື້ນີ້. ອຸ່ນກໍຄິດວ່າມາໄກຫຼາຍແລ້ວ, ເຖິງຊິມັນບໍ່ທັນປະສົບຜົນສຳເລັດ, ເຖິງຊິຍັງເປັນລູກຈ້າງໝູ່ກໍຕາມ.